ດົນນານມາແລ້ວ ມີໜູນ້ອຍໂຕໜຶ່ງທີ່ສະຫຼາດແຫຼມໆ ອາໄສຢູ່ໃນກຳແພງເມືອງເຮືອນເກົ່າແຫ່ງໜຶ່ງ. ມັນໄດ້ເບິ່ງໂລກດ້ວຍສາຍຕາທີ່ສົດໃສ ແລະ ຍັງຮູ້ຫຍັງເຫັນ. ໃນເຮືອນຫຼັງນັ້ນມີແມວໃຫຍ່ໂຕໜຶ່ງ ທີ່ຊ່າງແຂງແຮງວ່ອງໄວ ແລະ ມັນຍັງເຊື່ອວ່າຄວາມແຂງແຮງຈະປົກຄອງໄດ້ທຸກສິ່ງທຸກຢ່າງ. ໃນຄືນວັນນັ້ນ ແມວໂຕດັ່ງກ່າວໄດ້ພົບເຫັນໜູ ແລະ ໄດ້ຕີລູກໃສ່ມັນ. ໜູໂຕນັ້ນໄດ້ແລ່ນໄປຢູ່ໃນໃຕ້ຕັ່ງ ຂ້າມກອງປຶ້ມ ແລະ ເຂົ້າໄປໃນຊ່ອງວ່າງແຄບໆ ທີ່ແມວບໍ່ສາມາດຕາມທັນໄດ້. ໃນທີ່ສຸດແມວກໍເມື່ອຍ ແລະ ຢຸດເລ່ທັນທີ. ຫຼັງຈາກນັ້ນ ໜູໂຕນ້ອຍດັ່ງກ່າວຈຶ່ງໄດ້ອອກມາ ແລະ ເວົ້າວ່າ ເຈົ້າແຂງແຮງກໍຈິງ ແຕ່ເຈົ້າແລ່ນໄປຕາມທາງທີ່ຂ້ອຍເລືອກເອງ. ແລະ ແມວໂຕດັ່ງກ່າວຈຶ່ງຢຸດຄິດຄາວໜຶ່ງ ກ່ອນຈະຕອບໄປວ່າ ເຈົ້າອາດສະຫຼາດກໍຈິງ ແຕ່ເຈົ້າຕ້ອງຢູ່ພາຍໃຕ້ຄວາມຢ້ານກົວສະເໝີ. ນັບແຕ່ນັ້ນມາ ແມວໄດ້ຮຽນຮູ້ທີ່ຈະອົດທົນແທນຄວາມໃຈຮ້ອນ ແລະ ໜູເອງໄດ້ຮຽນຮູ້ຄວາມລະມັດລະວັງແທນຄວາມອວດດີ. ທັງສອງຢູ່ລອດໄດ້ເພາະພວກເຂົາຮູ້ທີ່ຈຳກັດຂອງຕົນເອງ.